ສະບາຍດີ FC ທຸກຄົນເດີ. ມື້ນີ້ກໍໄດ້ຫຼາຍເດືອນເຕີບແລ້ວ ບໍ່ໄດ້ມາລົງຄລິບເນາະພີ່ນ້ອງ, ເພາະວ່າຊ່ວງນີ້ຂ້າພະເຈົ້າກໍມີບັນຫາໜ້ອຍໜຶ່ງເນາະ ກໍເລີຍມາໄດ້ລົງຄລິບໃສ່ຄລິບຊ່ອງເກົ່ານີ້. ແຕ່ດຽວນີ້ກໍເລີ່ມທຳໄປເນາະ, ຂ້າພະເຈົ້າໄປທຳພາສປອດມາ ເພື່ອມາຢືນຢັນເນາະ, ເພາະວ່າຊ່ວງນີ້ແຕ່ກ່ອນປີ 2017 ຫຼືວ່າ 2018 ພີ່ນ້ອງເນາະ, ຂ້າພະເຈົ້າກໍໄດ້ຢືນຢັນຕົວຕົນແລ້ວ ແຕ່ມັນນານມາກ ເອກະສານກໍເລີຍໝົດອາຍຸເນາະ. ແລ້ວສ້າງລາຍໄດ້ມັນກໍມີບັນຫາໜ້ອຍໜຶ່ງ, ແລ້ວກໍຂ້າພະເຈົ້າກໍໄປເຮັດພາສປອດຕົວນີ້ມາຢືນຢັນ. ດຽວນີ້ໄປນີ້ຂ້າພະເຈົ້າຈະລົງທັງສອງຊ່ອງເນາະພີ່ນ້ອງເນາະ. ຊ່ອງໜຶ່ງຈະເປັນຊ່ອງທີ່ຂ້າພະເຈົ້າລ່າສັດນີ້ ແລ້ວກໍຊ່ອງທີສອງຈະເປັນຊ່ອງມີຍອດຜູ້ຕິດຕາມປະມານ 1,900 ກວ່າຄົນເນາະ. ຊ່ອງນັ້ນຂ້າພະເຈົ້າຈະຖ່າຍຄລິບກ່ຽວກັບການດຳລົງຊີວິດບໍ ຫຼືວ່າຖ່າຍການມາຫາກິນເນາະ, ແລ້ວກໍໄປຖ່າຍໝູ່ບ້ານເລັກໆຕາມປ່າໃຫ້ເບິ່ງເນາະ. ແຕ່ຊ່ອງນີ້ຂ້າພະເຈົ້າຈະລົງສະເພາະຄລິບລ່າສັດ ຫຼືວ່າຄລິບເຂົ້າປ່ານະພີ່ນ້ອງ, ກໍຊ່ວຍກົດຕິດຕາມສອງຊ່ອງນີ້. ໄດ້ຕົວນີ້ແລ້ວກໍຂ້າພະເຈົ້າຢືນຢັນ ແລ້ວກໍຫວັງວ່າປະມານ 1 ອາທິດເນາະ ຫຼືວ່າ 1 ສັບດາກໍໜ້າຈະໄດ້ລົງຄລິບຢ່າງຕໍ່ເນື່ອງແລ້ວ, ກໍຊ່ວຍກົດຕິດຕາມເດີພີ່ນ້ອງເດີ. ຊ່ວງນີ້ອາກາດກໍຮ້ອນແລ້ວ, ກໍມີ FC ທ່ານໜຶ່ງເນາະ ກໍຢາກໃຫ້ພານໄຊຍາໄປລົງຄລິບກ່ຽວກັບກອງມັນຕົ້ນ ຫຼືວ່າມັນສຳປະຫຼັງ ໃຫ້ໜູຫວາຍກິນເນາະ. ເດືອນນີ້ກໍຖືວ່າກອງໄດ້ແລ້ວ ດຽວນີ້ພີ່ນ້ອງ. ຂ້າພະເຈົ້າກໍກອງໄດ້ສອງບ່ອນແລ້ວ, ບ່ອນໜຶ່ງຈະເປັນຝັ່ງນີ້ ບ່ອນໜຶ່ງຈະເປັນຢູ່ນີ້ເນາະ. ຖືວ່າຂີ່ມໍເຕີໄຊໄປນີ້ກໍປະມານ 30 ຫຼືວ່າ 1 ຊົ່ວໂມງກໍເຖິງແລ້ວ, ແຕ່ຖ້າວ່າເດີນໄປນີ້ກໍຈະໄກເຕີບເນາະ. ດຽວນີ້ກໍເດືອນແຮມ 13 ຄ່ຳແລ້ວ, ກໍໜ້າຈະໜູຫວາຍໜ້າຈະກິນແລ້ວ. ຖ້າວ່າເຮົາກອງ ເຮົາກໍຕ້ອງສັງເກດເນາະ, ສັງເກດເບິ່ງບ່ອນໃດທີ່ມີເຖົາວັນເຍີະໆ ພີ່ນ້ອງ, ມີເຖົາວັນເຍີະໆ ແລ້ວກໍຍາມນີ້ເຮົາຈະສັງເກດເບິ່ງພື້ນດິນ ມັນຈະມີທາງເດີນຂອງໜູເນາະ, ໜູຫວາຍ ຫຼືວ່າໜູທົ່ງເຂົ້າ ມັນມັກເດີນຢູ່ພື້ນຫາຂອງກິນເນາະ. ກໍເລີຍບ່ອນໃດຖ້າວ່າມີເຖົາວັນເຍີະໆ ເຮົາກໍເອົາມັນສຳປະຫຼັງ ຫຼືວ່າມັນຕົ້ນໄປກອງໃສ່ ແລ້ວກໍປະມານ 3-4 ວັນ ເຮົາກໍໄປເບິ່ງ ຖ້າວ່າມັນກິນແລ້ວກໍຈວດ. ນີ້ ອັນນີ້ນ້ຳໄມ້ຂອງພານໄຊຍາພີ່ນ້ອງ. ຕົວນີ້ເປັນລັງໄມ້ດູ່ເດ້ ຕົວນີ້ໂຄດໃຫຍ່, ຕົວນີ້ໂຄດໃຫຍ່ແລ້ວ ພານໄຊຍາກໍເລີຍບໍ່ຄ່ອຍໄດ້ເອົາຕົວນີ້ໄປ ເພາະວ່າຕົວນີ້ມັນໂຄດໃຫຍ່ ຕົວນີ້ມັນໂຄດໃຫຍ່ ກໍເລີຍບໍ່ໄດ້ເອົາຕົວນີ້ໄປ, ກໍເອົາແຕ່ຕົວນ້ອຍ ຕົວນ້ອຍຕົວນີ້ນີ້ໄປ. ເຮົາຊິພາໄປເບິ່ງຕົ້ນປານເນາະ, ຕົ້ນປານ ດຽວນີ້ມັນກໍໃກ້ຈະຕາຍໝົດແລ້ວ. ນີ້ຕົ້ນປານ ອັນນີ້ເປັນໜໍ່ໄມ້ເລັກຂອງມັນເນາະ. ອັນນີ້ກໍຖືວ່າຕັດນີ້ກໍຖືວ່າດີທີ່ສຸດແລ້ວ ອັນນີ້ຕົ້ນປານເພື່ອໃຫ້ເປັນສາຍໜໍ່ໄມ້ເນາະ. ຕົ້ນທີສອງຈະເປັນຕົວຟາກນີ້ ມີສອງຕົ້ນ, ຕົ້ນທີໜຶ່ງ ຕົ້ນນີ້ ແລ້ວກໍຕົ້ນພຸ້ນສອງຕົ້ນເນາະ. ແລ້ວກໍປີນີ້ໜ້າຈະໄດ້ໄປລ່າແລນແລ້ວ ແຕ່ໄອ້ແດງມັນຕາຍແລ້ວພີ່ນ້ອງເອີຍ. ພານໄຊຍາລືມບອກ ລືມຖ່າຍເນາະ, ເຫຼືອແຕ່ໂຕໝາແມ່ໂຕນີ້. ເຫຼືອແຕ່ໂຕນີ້ບໍ່ຄ່ອຍເກັ່ງປານໃດແລ້ວ ບໍ່ທໍ່ໄອ້ແດງແລ້ວ. ໄອ້ແດງມັນຕາຍແລ້ວ ໄອ້ແດງ ເພາະວ່າເຮົາບໍ່ໄດ້ລາກໂສ້ເນາະ, ຖ້າວ່າລາກໂສ້ແບບນີ້ມັນຈະບໍ່ຕາຍພີ່ນ້ອງ. ແຕ່ໄອ້ແດງນີ້ຂ້າພະເຈົ້າປ່ອຍເນາະ, ປ່ອຍແລ້ວມັນໄປກິນຢາເບື່ອແລ້ວມັນຕາຍແລ້ວ. ເຫຼືອແຕ່ໂຕນີ້, ໂຕນີ້ຂ້າພະເຈົ້າລາກໂສ້ໃສ່ແລ້ວມັນໄປໄຫນບໍ່ໄດ້ພີ່ນ້ອງ, ມັນກໍເລີຍບໍ່ໄດ້ກິນຢາເບື່ອ ມັນກໍເລີຍບໍ່ຕາຍ. ເພາະວ່າແຖວນີ້ມີໜູເຍີະ ແລ້ວຄົນໃນບ້ານນີ້ເຂົາມັກເອົາຢາເບື່ອຂ້າໜູເນາະ, ແລ້ວກໍໜູຕາຍແລ້ວໝາໄປກິນແລ້ວໝາຈະຕາຍນຳເນາະ. ແຕ່ດຽວນີ້ພານໄຊຍາລາກໂສ້ໄວ້ເນາະ, ແຖວນີ້ມັນບໍ່ມີໝາແລ້ວ ເພາະວ່າເຂົາເຈົ້າໃຊ້ຢາເບື່ອຫຼາຍ, ໝາຕາຍໝົດແລ້ວ ເຫຼືອແຕ່ພານໄຊຍາຕົວດຽວນີ້ແຫຼະ.